ແຕ່ເປັນຫຍັງອີກແລ້ວນະ? ປວດຫົວ ປວດຫົວ ຊິເປັນໄຂ້ ຫຼືວ່າໃດອັນນີ້? ຮະ? ບໍ່ ນ້ອງກະແຕ? ມັນປວດຫົວ ມັນເປັນຄືເກົ່າ ປວດຫົວກະເມື່ອຍ ທັງຮ້ອນ. ເປັນແຕ່ດົນແລ້ວບໍ່? ທັງຮ້ອນ ເພິ່ນເຮີມຜ້າ. ມັນເປີດອອກ ມັນໜາວ. ໂອ້ຍ ເວົ້າແບບໃດເນາະວ່ານະ ຮະ? ໂອ້ຍ ນ້ອງບອຍ ພາກັນເວົ້າວ່າໃດ ຮ້ອນທັງໜາວ ຫຶ? ຍັງເຂົ້າໃຈຢູ່ບໍ່ນີ້? ມັນເປັນຕະຫຼອດແບບນີ້ນະ ເປັນເກືອບທຸກມື້. ເປັນເກືອບທຸກມື້. ແລ້ວໄປກວດເບິ່ງແລ້ວບໍ່ລະ? ໄປແລ້ວເທື່ອໜຶ່ງ. ກວດເບິ່ງເຂົາວ່າແນວໃດຊະ? ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆ ຄັບ. ອ້າວ ພີ່ນ້ອງເອີຍ ເຊິ່ງເປີດພາບຕອນແລງມື້ນີ້ ກໍແວະວຽນມາຢ້ຽມເບິ່ງທາງບ້ານນ້ອງກະແຕອີກທີເດີພີ່ນ້ອງເດີເນາະ. ຫຼັງຈາກມາແຕ່ບ້ານບ່າວຄຳລະ ພີ່ນ້ອງເອີຍ ເດ້ ແຮ່ຊາຍສາວເທືອງກໍຍັງບໍ່ທັນເຫັນມາສົ່ງ ພີ່ນ້ອງເອີຍ ຈັກເພິ່ນເຮັດຈັ່ງໃດ ອັນນີ້ກໍໄດ້ ເນາະ ເມື່ອຍ ເມື່ອຍ ເມື່ອຍໃຈພີ່ນ້ອງເອີຍເນາະ. ໂອ້ຍ ມືດຝົນມາອີກແລ້ວພີ່ນ້ອງເອີຍ. ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ສະບາຍດີ ສະຫວັດດີພີ່ນ້ອງ FC ເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ບ່າວບັດກະເປັນສີເງົາໆຈັກໜ້ອຍພີ່ນ້ອງເອີຍ ກໍຄືເຫດການທີ່ເຫັນນີ້ແຫຼະເນາະ. ຫຼານບໍ່ສະບາຍ ລູກຊ່າງວຽງພີ່ນ້ອງ ບ່າວລີພາລົງແຂວງ ບ່າວບັດລະໄປມ້ຽນເຄື່ອງຂອງຢູ່ນາຊ່າງວຽງພີ່ນ້ອງເອີຍ ປັນກັນເຮັດຄົນລະທາງ ຢູ່ເບິ່ງແມ່ທາງນີ້ ແລະກະເດັກນ້ອຍທາງນີ້ ຈັກຊິວ່າແນວໃດລະ. ແລ້ວມື້ນີ້ຄ່ຳໆຈັກໜ້ອຍ ເຮົາກໍເລີຍແລ່ນມາອັບເດດບ້ານນ້ອງແຕໃຫ້ເບິ່ງ ຕົນຊ່າງວຽງພີ່ນ້ອງເອີຍ. ເງິນຄຳກຳແກ້ວກໍບໍ່ມີເທົ່າໃດ ແຮງເຕັກພີ່ນ້ອງເອີຍ ເຮັດໄຮ່ໄຖນາລຳພັງ ເຫງົາພີ່ນ້ອງເອີຍ. ເວົ້າມາແລ້ວ ອ້າວ ກໍບໍ່ເປັນຫຍັງພີ່ນ້ອງເອີຍ ສູ້ໄປ. ບ່າວບັດກໍເປັນໄອຄືກັນ ໄອບໍ່ດີເທື່ອ ລຳບາກນຳໄອນີ້ແຫຼະພີ່ນ້ອງເອີຍເນາະ. ປະມານນີ້ກໍເບິ່ງສະພາບບັນຍາກາດກໍງຽບເຫງົາພີ່ນ້ອງເອີຍ. ໂອ້ ສະໝ້ອຍຢູ່ ແຕ່ເກົ່າເຕັມຕຶດໆຢູ່ເວລານີ້ ຄົນປ່ຽນໄປເບິດແລ້ວ ມັນຍັງກະ ບ່າວບັດກໍເລີ່ມໜວດຍາວໜວດໂຄ້ງໄປລະ. ໂອ້ ບໍ່ທັນເຫັນແຮ່ຊາຍ ຈັກຊິວ່າແຮ່ຊາຍເອົາມາຈັກຊິຖອກໃສ່ ອຸກອັ່ງເດ້ບັດນີ້ເນາະພີ່ນ້ອງ. ຖອກຂ້າງເຮືອນແຫຼະ. ສະບາຍດີ. ໂອ້ ອັນເດ ທາງນ້ອງກະແຕກັບນ້ອງບອຍເພິ່ນກະ ສະບາຍດີ. ເອົ້າ ແບບໃດນະ ນ້ອງກະແຕເປັນຫຍັງອີກແລ້ວນະ? ປວດຫົວ ປວດຫົວ ຊິເປັນໄຂ້ ຫຼືວ່າໃດອັນນີ້? ຮະ? ບໍ່ ນ້ອງກະແຕ? ມັນປວດຫົວ ມັນເປັນຄືເກົ່າ ປວດຫົວກະເມື່ອຍ ທັງຮ້ອນ. ເປັນແຕ່ດົນແລ້ວບໍ່? ທັງຮ້ອນ ເພິ່ນເຮີມຜ້າ. ມັນເປີດອອກ ມັນໜາວ. ໂອ້ຍ ເວົ້າແບບໃດເນາະວ່ານະ ຮະ? ໂອ້ຍ ນ້ອງບອຍ ພາກັນເວົ້າວ່າໃດ ຮ້ອນທັງໜາວ ຫຶ? ຍັງເຂົ້າໃຈຢູ່ບໍ່ນີ້? ມັນເປັນຕະຫຼອດແບບນີ້ນະ ເປັນເກືອບທຸກມື້. ເປັນເກືອບທຸກມື້. ແລ້ວໄປກວດເບິ່ງແລ້ວບໍ່ລະ? ໄປແລ້ວເທື່ອໜຶ່ງ. ກວດເບິ່ງເຂົາວ່າແນວໃດຊະ? ກະຈັກຊິວ່າແນວໃດເນາະ ມັນກະຄົນທ້ອງຄົນໄສ້ເນາະ. ມານີ້ ແລ້ວກໍບໍ່ໃຫ້ຄຽດຫຼາຍ ແລ້ວມັນຈະເປັນໂລກກະເພາະເອົາ. ເປັນຈັກໂມງແລ້ວ? ເປັນແຕ່ຈັກໂມງມານີ້? 11 ໂມງ. ເຫັນແຕ່ 11 ໂມງ. ນອນຫຼາຍໂພດວ່າເນາະກະແຕ. ຮະ? ເປັນຈັ່ງໃດ? ນອນຫຼາຍໂພດແລ້ວເນາະກະແຕນີ້. ເບິ່ງ ຄືສຽງປ້າແກ້ວທາງນະ. ອ້າວ ສາວລີບໍ່? ສະບາຍດີ. ໄປຫຍັງຫັ້ນນະ? ມາຂໍຜັກສະແງງນຳແມ່ເຖົ້າ. ໂອ້ ຂໍຜັກສະແງງນຳປ້າແກ້ວ. ໃສປ້າແກ້ວ ລາວຢູ່ໃສຊະ? ໂອ້ ປ້າແກ້ວເສຍຫຍ້າ. ເສຍອີກແລ້ວບໍ່ດຽວນີ້? ຮະ? ໂດໂດ ກໍໄດ້ມາ ເສຍຫຍ້າອີກແລ້ວບໍ່ດຽວນີ້? ໂອ້ຍ ໃຫ້ມັນປົ່ງແດ່ ເຈົ້າກໍໄດ້. ເສຍແລງວານນີ້ ອັນນີ້ກໍມາທຳໄດ້ນີ້. ໂອ້ ມັນຫຍັງອັນນີ້? ອີໂມໂມ ຕັກກະແຕນໂມຖືໂອຂວ້ຳນ້ຳ. ຜັກຫຍັງ? ຮະ? ຜັກຫຍັງ? ຕັກກະແຕນໂມ ມັນບິນນະ. ເປັນໄດ ພາກັນກິນເຂົ້າກິນນ້ຳກັບຫຍັງມານີ້? ຕຳບັກຫຸ່ງ. ຕຳບັກຫຸ່ງ. ກິນຢາໄດ້ຢູ່ບໍ່ລະນ້ອງກະລອກນະ? ມີແຕ່ຢາເພິ່ນຈັດໃຫ້ແລ້ວ ຢາອັນນັ້ນ ມີດເຫຼືອງໆ ບັດໄປກວດເພິ່ນໃຫ້ມີດດຳອີກເນາະ ບໍ່ທັນໄດ້ໄປຝາກທ້ອງເດີ. ຢາອັນນັ້ນນະບໍ່? ຢາເພິ່ນອັນເຊັດນະບໍ່? ແຊ່ລະພົດນະບໍ່? ແຊ່ລະພົດເພິ່ນກໍໃຫ້ອັນໜຶ່ງຫັ້ນເດ້ ຊິເບິດລະ. ກິນບໍ່ໄດ້ດອກຢາແນວອື່ນນະ. ກິນໄດ້ແຕ່ຢາພົດຫັ້ນເນາະ. ໂອ້ ຊ່າງເປັນແທ້ອັນນະ. ເບື່ອຄົນມີໄມນີ້ເດ້. ຮະ? ເບື່ອ ເບື່ອ. ເບື່ອຫຍັງອີກແລ້ວ? ປິ່ນກ້ອງໄປໂລດ. ຮະ? ເປັນໄອ ມີໄມ ທຳມະດາ. ເປັນໄອນ້ອງກະແຕ ຄຸມ ຊິແລ້ວຢູ່ບໍ່ແຫຼະນະ ບັດນີ້ລູກກໍເປັນແນວນັ້ນແຫຼະ. ຊ່າງວຽງນະບໍ່? ແມ່ນ. ຢາ ໄດ້ໄປດຳ. ໂອ້ຍ ວານນີ້ຂ້ອຍໄປຮຸບມາເບິດລະ ຂ້ອຍໄປຫັນຕີນເຫຼັກຕີນຢາງ ແກ້ຄາດແກ້ໄຖມາວານນີ້. ກັບ ພໍສ່ຳນັ້ນບໍ່? ເອີ ສານຕໍ່ບໍ່ໄດ້ແລ້ວ ມັນ ມັນເກີດອາການຜິດພາດຂຶ້ນ ຜິດແຜນໜ້ອຍໜຶ່ງເນາະ. ລູກຊ່າງວຽງກະຈັກຊິລອດຫຼືບໍ່ລອດ 50-50 ຢູ່. ຂ້ອຍເລີຍຊິໄປເຮັດເອົາ. ແບບນັ້ນແຫຼະ ນ້ອງເຮົາເປັນນະເນາະ. ຄຳມີເງິນນີ້ ພາຂ້າມມຸກນີ້ ອາດຊິ ອາດຊິລອດເນາະ. ລອດ. ແມ່ນ. ໂອ້ ມັນກໍບໍ່ມີແນວດຽວແຫຼະ ບ່າວບອດ ຂະໜາດຕອນນ້ອງ ໄດ້ຍິນບ່າວໂອລີວ່າ ປອດແດ່ ແລ້ວກໍໂລກຫົວໃຈ ລາວວ່າ ໂອ້ ຕົວເອງໄປເບິ່ງ. ເອີ ຫຼາຍອັນຢູ່. ມື້ວານນີ້ຂ້ອຍໄປຖ່າຍຄຳຫຼ້າຢູ່ ອ້າຍວຽງໂທມາ ຂ້ອຍກໍຈ້າວເມືອພາເຂົ້າໄປໂຮງໝໍ ໄປສົ່ງໄວ້ ແລ້ວກໍ ລາວວ່າເບິດ 8 ລ້ານ ລາວວ່າຢູ່ 7-8 ລ້ານລາວ. ນັ້ນແຫຼະ ອົກຊີແດ່ ເລືອດແດ່ ໃຫ້ຫຼາຍອັນ. ແມ່ນ. ບໍ່ ເຮົາເບິ່ງນະ ສົບດົນບໍ່ມີເລືອດ. ໂອ້ຍ ເບິ່ງແຕ່ລາວຖ່າຍຫາຍໃຈຈົນ ເຮີ ເຮີ ແຫຼະ. ຫຼາຍຄົນບອກແນະນຳໃຫ້ໄປອັນນັ້ນ ໄປໂຮງໝໍມຸກດາຫານ. ຄວາຍເບິດສາມໂຕແລ້ວໄດ໋ຫະ. ມັນບໍ່ມີເງິນນີ້ແຫຼະ. ຄວາຍເບິດສາມໂຕໄດ້ ຊ່າງວຽງຂາຍໄປນະ. ແບບນັ້ນແຫຼະ ບັດ ເບິດຄູ່ໂຕ ຄວາຍມີສາມໂຕ ຂາຍຈົນເບິດ. ຈັ່ງໃດ ມີຫຍັງກະຖອນໃສ່ໂຮມໃສ່. ແລ້ວກໍໄປກະທູທຸຍໄຊໄປ. ໃຫ້ແນ່ນ້ອງເຮົາເປັນແຕ່ປອດເດ້ ອັນນີ້ພັດມີຫົວໃຈນີ້. ອຸກໃຈ ຊັ້ນຂ້ອຍກໍໄປໃສໄດ້. ປອດເບິດແລ້ວຂ້າງໜຶ່ງນີ້ ໂອ້. ແຊັດຫາເບົາອີ່ຫຼີ ເປັນໄດ້ເຮົາວ່າ ເຜື່ອຍັງບໍ່ວິດຮອດຂີດອັນຕະລາຍຊ້ຳ. ບໍ່ວິດແລ້ວປານນັ້ນແຫຼະ. ນັ້ນແຫຼະ ອຸກໃຈຢູ່ດຽວນີ້. ເມື່ອຍເດ້. ຄຳມີເງິນມີຄຳຄືບ້ານເມືອງເພິ່ນຈັ່ງວ່າ ອັນນີ້ລາວກໍບໍ່ໄດ້ເຮັດວຽກພຽງ ຊ່າງວຽງຢູ່ນຳພໍ່ນຳແມ່ຊື່ໆ. ຄືວ່າຫັນເດ້ເນາະ ລູກລາວເນາະ. ຫັນໄດ໋ ໝໍນີ້ມັນຫັນ ແຕ່ວ່າບັດເປັນ ມັນເປັນບາດດຽວ. ຄືວ່າໂຕບັກໃຫຍ່ໆ ເບິ່ງຄົນນະ ຄືຊິບໍ່ເປັນຫຍັງຫັ້ນນະເນາະ. ຕິດຕາມເອົາໃຈຊ່ອຍກັນແນວໃດກໍໄດ້. ມີກໍສູ້ແຫຼະ ລຸງວຽງກັບແມ່ເບິ່ງຄລິບນີ້ກະສູ້. ຄິດເຫັນນ້ອງເປັນເລີຍ ນ້ອງຜູ້ຫຼານະ ເປັນແບບນີ້ແຫຼະນະ ແຕ່ແມ່ເພິ່ນເປັນແຕ່ປອດ ບໍ່ໄດ້ເປັນແນວອື່ນ. ລາວໄປຫຼາຍຄືນລະ ສອງຄືນລະ. ເມື່ອຍເດ້ເນາະ. ໃຈເລີຍເປັນແບບນີ້. ຄືເຂົາວ່າແຫຼະ ເງິນຊື້ທຸກຢ່າງໄດ້ ແຕ່ຊື້ຊີວິດເຮົາກັບມາບໍ່ໄດ້. ໄດ້ຄືກັນ. ຄັນຫຼາຍບໍ່? ຄັນເຮົາພາໄປບ່ອນມັນສຸດເນາະ ປອດ ຄັນສົມມຸດເບິດເຄິ່ງໜຶ່ງ ເຂົາກໍຜ່າຕັດອອກ. ມີແຕ່ໄທພຸ້ນແຫຼະເນາະ. ເອີ ຢູ່ໄທຢູ່ລາວເຮົາຍາກ. ໄທ ເທັກໂນໂລຢີ ເຂົາເຮັດຫຍັງເຂົາກໍແລ່ນແບບລວດເລັວທັນໃຈແລ້ວນະ. ເທັກໂນໂລຢີມັນຕ່າງກັນ. ສ່ວນຫຼາຍມີແຕ່ຄວາມໄທລະຄົນ. ອັນນີ້ໄດ້ແຕ່ໃສ່ອົກຊີ ICU ຕະຫຼອດ. ໂທຫາລາວແລ້ວ ເວັນນີ້ລາວວ່າພັງເບິ່ງອີກມື້ໜຶ່ງກ່ອນ ລາວວ່າ. ໂອ້ ອາການມັນພັງຍາກແລ້ວເບິ່ງ. ບ່າວໂອລິມາແລ້ວບໍ່ຊະ? ຍັງ ຄ່ຳພຸ້ນລະ. ມີກະແຊັດ ອັນຢ້ານເພິ່ນແລ່ນວຽກ ກໍເລີຍບໍ່ໄດ້ໂທ. ເຈົ້າກໍຕິດຕາມເບິ່ງຂ່າວຢູ່ບໍ່? ຊ່ຳຂ່າວຕົວນັ້ນວ່າລູກກິນນ້ຳແລ້ວກໍຕາຍຫັ້ນເດ້ ຈົນບໍ່ໄດ້ເຮັດຫັ້ນນະ ຊ່ຳເຂົາກໍຈົນໂອນເງິນໄປໃຫ້ຊ່າງເຮັດໃຫ້ມັນແລ້ວ. ກິນນ້ຳ ບັດອີກນາຍໜຶ່ງບັດຜົວກິນເຫຼົ້າຫຼາຍ ບໍ່ໄຖບໍ່ເຮັດວຽກ ກິນແຕ່ເຫຼົ້າ ລາວກໍເມື່ອຍແລ້ວວ່າ ຖ້າດຳກໍບໍ່ໄດ້ດຳ ກໍ 200-300. ໂອ້ ປີນີ້ຜູ້ໃດກໍເຈີວິກິດໜັກ. ອັນຕະລາຍເນາະ. ປີ 2026 ນີ້ ຝົນຟ້າອາກາດກໍບໍ່ຄືເກົ່າ ປ່ຽນໄປ. ຈິ້ວແຕ່ແจ๋ວເດ້ໂທລະສັບເຮົານີ້. ຕຽມຊິເຮັດຫຍັງກິນຕອນແລງນີ້? ຊິກິນເຂົ້າຈົນເດິກໄດ້ມື້ນີ້. ປີ້ງປາສູ່ກິນໄປ. ປີ້ງປາຫຍັງນະ? ປາດຸກຫັ້ນແຫຼະ. ປ່ຽນນ້ຳໃໝ່ລະ. ປ່ຽນໃໝ່ລະ. ເອີ ເອົານ້ຳມາໃຫ້ປ່ຽນ ມື້ນັ້ນກໍເຫັນສົ່ງໃຫ້ເບິ່ງ. ອັນນີ້ເອົາໃນນີ້ເຄິ່ງໜຶ່ງ ແລ້ວກໍເດືອງໃສ່ນຳ. ເອີ ແລ້ວກໍໂຍກໃສ່. ເອົາ ໂອ້ຍ ປາດຸກຢູ່ໃນຮ້ານອ້າຍ ຂ້ອຍຊິບອກ. ປີ້ງກິນມື້ເຊົ້ານີ້ສາມໂຕ. ປີ້ງກິນສາມໂຕ. ມັນຊອນມື້ນັ້ນກໍຍັງວ່າກິນຢູ່ວຳໆ ວ້າວ ລົງໄປປາບູ ປາເບິດແລ້ວບໍ່ດຽວນີ້? ຍັງ ແຮງຫຼາຍ. ຄືແບບມັນອອກແມ່ແຜ່ພັນນີ້ ຕົວນ້ອຍໆກໍມີ. ເຮົາບໍ່ໄດ້ເກືອຫົວອາຫານມັນເລີຍ ມັນກໍເລີຍບໍ່ ເກືອຫຍັງຊະ? ເກືອກໍ ຄືໄກ່ຂ້ອຍບໍ່ໄດ້ເກືອເຂົ້າພໍມື້ໄດ້ ເບິ່ງໂລດ ບໍ່ວ່າມັນຊິຈ່ອຍຫຼືຊິນ້ອຍບໍ່ ບໍ່ມີ. ໄກ່ນະ ເກືອກໍບໍ່ກິນ. ໄກ່ນະ ອ້າວ ມັນເກັບເຂົ້າ ຖ້າເຈົ້າເຫ່ຍແຖວນີ້ລະ. ກິນ ສ່ວນຫຼາຍກິນພວກດອກຫຍ້າກັບຫຍ້າເຮົາເສຍແລ້ວ ເຮົາພິກດິນຂຶ້ນແລ້ວມັນກໍໄປເຄີຍນະ ມັນມີແນວກິນຢູ່ນະ. ກິນດອກຫຍ້າເນາະ. ແມ່ນ. ຄິດວ່າຝົນຊິຕົກ ເອີ ປ່ຽນກ່ອນວ່າ ມັນຄືຄຶ້ມຄັກແທ້ ໆ. ແລ້ວໃສ່ມ້ອຍ ແລ້ວແດດຄັກຂະໜາດ ເອີ ຕົບເສື້ອວ່າບັດນີ້ ຊັກຜ້າວ່າ ມັນແດດໂລດວ່າ. ເພື່ອນໄປ ລາວໄປຂຸດຈີດໍຢູ່ນາມັນ. ນາໃສ? ນາທົ່ງນາໄທເດ້. ຮະ? ບໍ່ແມ່ນນາໂຄກເດ້. ນາໃຜ? ນາລຸງວຽງ. ລາວເວົ້ານະ ລາວໄປກັບຜູ້ໃດ? ສາມຄົນ ຈັກຜູ້ໃດແດ່. ໄປກັບເມຍບ່າວກ້າວເດ້. ແຕ່ 300 ຄືເມຍບ່າວໂອລິໄປຈັ່ງໃດ ບັກຫຼາຍມັນຂະໜາດລາວຂຸດຜູ້ດຽວ. ໄປຂຸດພຸ້ນ. ເອົ້າ ລາວໄດ້ຫຍັງກ້າໄປ? ເອົາ ໄປສາມຄົນ ສາມຄົນ. ໄປຄົນຮູ້ຈັກບໍ່? ໄປນາທົ່ງພຸ້ນ. ໄປນາທົ່ງແຫຼະ ນາໂຄກລາວບໍ່ຮູ້ນີ້. ອໍ ພຽງແຕ່ເຮົາຮູ້ເນາະ ເຮົາຮູ້ວ່າສອງແລ້ວເຮົາ ແຕ່ເຮົາບໍ່ມີລົດໄປຊື່. ເຮົາຢາກໄປຢູ່ ຊວນເອື້ອຍ ມັນຈັກໄດ້ຫຼາຍເອື້ອຍ. ກໍມີລົດໄປສູ່ເອົາລາວແຫຼະ ກັບລູກລາວ. ຕອກໆ ຍັງໄຄເນາະ ຕອກໆ ໄປສູ່ກັນ ໄປໆ ຂຶ້ນໆ. ຕຸສິດບໍ່ໄປແຈ້ງຂ່າວດີບໍ່ຄຳຫຼ້າ? ຂ່າວດີຕົວໃດ? ຂ່າວດີລົດໄຖນະ ເຫັນຢູ່. ເອີ ຈັກລົດໄຖຊື້ມາໄວ້ແຕ່ເຫິງແລ້ວນະມະນະ. ຊື້ແລ້ວ ລົດໄຖ ລົດໄຖນ້ອງໝາກນາວເດ້. ນ້ອງມະນາວ ມະນາວນະ ນ້ອງໝາກນາວ ນ້ອງເຕົ້າຕອນນັ້ນນະ. ແລ້ວລະເພິ່ນເອົາຄືນເດ້ ຊິເອົາມາໃຫ້ບ່າວຄຳຫຼ້ານຳມາ. ເກືອລະປາມື້ນີ້ ເກືອມື້ລະເທື່ອ ເພາະວ່າເປືອງແຮງອີ່ຫຼີ ເກືອມື້ລະເທື່ອ. ຫົວອາຫານເບິດ ໃຄກວ່າມັນບໍ່ໄດ້ກິນ ພັດປວກ ມັນພັດບໍ່ກິນບາດນີ້ ປວກບໍ່ກິນບໍ? ມັນໂຕນ້ອຍ ມັນບໍ່ລົມປາກມັນ ມັນບໍ່ຄືແບບວ່າ ເຮົາແບບເອົາມາປ່ອຍໃໝ່ໆ ແລ້ວກໍເຄາະໃຫ້ມັນກິນຫັ້ນນະ ອັນນີ້ມັນໃຫຍ່ແລ້ວ ມັນໂລດບໍ່ກິນແລ້ວບາດນີ້ ມັນບໍ່ເຕັມປາກເຕັມຄຳມັນເນາະ ບໍ່ລຶ້ງແລ້ວເດ້. ຍອມເກືອມື້ລະກັບສອງກຳໄປ ເພາະວ່າຕອນແລງນະເມືອໃຫ້ເອື້ອຍລົງນວດໃຫ້ເດີ ນວດຍາວບໍ່? ຍາວທົ່ວທີບເລີຍບໍ່? ແມ່ນ ຄືໂຈນນີ້ ແບບນີ້ແຫຼະຄົນອຸກໃຈເນາະ ເອົານະ ດຽວຕອນແລງໂທຫຼິ້ນນຳເອື້ອຍວ່າ ລົກນວດໃຫ້ບ່າວວອດໃຫ້ເດີ ຊິວ່າ ຄົນອຸກໃຈມັນນວດຍາວ ມອມແມມ ອຸກໃຈຫຍັງ ບໍ່ຊື່ນ ຫຼາຍອັນແລ້ວ ແບບນີ້ ຜູ້ນ້ອຍນີ້ເນາະເປັນເນາະ ຜູ້ນ້ອຍສຸດ ຄົນ 3 ປີເອງນະ. ໂອ້ ໝາກເຫັບແດງ ຂ້າໄດ້ນີ້ ໃນເຮືອນພໍ່ບ້ານຫຼາຍໆ ໝາກເຫັບ ໝາເອົາໄປ ເຕັມໂຕມາ ໂອ້ ຂ້ອຍອາບ ທັງອາບນ້ຳ ທັງເດັດໃຫ້ ຂ້າແດກ ລະວັງເຂົ້າອັນຫູໄດ໋ ອັນຕະລາຍແທ້ເຫັບແດງນີ້ ເຂົ້າຫູກັບຊິບືນີ້ ຊິບືນີ້ດຶງອອກຍາກ ເອົາຕ້ອງຜ່າມາຫີບໄດ໋ ເຮັດຄືມາຫີບໄກ່ຫັ້ນ ມັນລິບເຂົ້າໃສ່ເນາະ ວ່າອັນຕະລາຍສຸດລະຄືຫູ ຫູດັງ ລະວັງແທ້ໆ ໂຕນີ້ ເຈັບໄດ໋ ບັດຄັນວ່າຈັບກໍຊິເອົາອອກ ໃນໝາໄດ້ຫາເບິ່ງລະບໍ່? ຫາຄູ່ມື້ ອາບນ້ຳມື້ລະເທື່ອ ບາງເທື່ອກໍສອງມື້ອາບເທື່ອໜຶ່ງ ມັນກໍເຄີຍນັ້ນ ບໍ່ຄືໝາບ້ານເຮົາຈັບຮ້ອງແງງໆ ອັນນີ້ຫື ບໍ່ມີດອກ ເຖິງເວລາກໍຄືເອີ້ນໄປ ມັນລຶ້ງເນາະ ແມ່ນ ຈະໄດ້ແຕ່ໝູ່ມັນນັ້ນແຫຼະ ມັນເຫຼືອໝາກັບຜາຕົວດຽວບັດນີ້ ຜາກັບຜາຜີບ້າ ໄປມາກໍໄດ້ໝາຜີບ້າຫຍັງວະ ທັງໂລງຊຽງເລງຢູ່ ມັກຕິດເຈົ້າຂອງຂະໜາດໃດ ໄປໃສກໍບໍ່ໄດ້ ໂທລະສັບເຈົ້ານະ ມັນກໍຊາກແບັດໄດ້ຢູ່ບໍ່ລະ ແສງໂຊລາເຊວເນາະ ຄັນບໍ່ມີແດດກໍບໍ່ໄດ້ ຫາກໂຕໃນຫ້ອງນ້ຳມັນຢາກເສື່ອມແລ້ວ ເພາະວ່າຊ່ວງຝົນບາງຢ່າງນີ້ເດ້ ພາກັນໄປສາກ ຄຸມສາກມັນເຊັດ ມັນກະເຕັມ ບັດເປີດຍາມແລງຕຶກ ຂີດແດງເຕັມຕຶກ ຕຶກ ຕຶກ ດັບ ໄປ ແມ່ນແລ້ວ ມັນຫຍັງກໍບັງຄັບມັນເກີນໄປເນາະ ແມ່ນ ເຮົາພັດບໍ່ມີ ຄັນແມ່ນວ່າຊິຍ່າງໄປສາກ ພັດຝົນພັດຕົກ ທາງເປື້ອນ ຄັນຍ່າງໄປສາກນີ້ຢູ່ເຮືອນໃຜລະ? ຂ້າງເຮືອນລຸງໝານນັ້ນເດ້ ເຮືອນໄອ້ຊູ ໄປຫາກະສາກກະດົນໆ ໄດ້ໄປເທື່ອ ລາວກໍເກງໃຈເພິ່ນ ເທື່ອອາທິດໜຶ່ງ ເຮືອນໄອ້ຊູເນາະ ຜົວສາວກ້ວຍບໍ? ຊູນີ້ ລາວຢູ່ກັບໃຜຄູ່ມື້ນີ້ ຜູ້ດຽວ? ລູກສອງຄົນນີ້ເດ້ ລາວລ້ຽງລູກສອງຄົນເດ້ ກັບລູກສອງຄົນ ລູກນະສອງຄົນ ສອງຄົນລູກນະ ຜູ້ຍິງເບິດສອງ ລາວລະຜູ້ໜຶ່ງ ລາວຜູ້ດຽວ ເປັນສາມ ເປັນສາມ ນີ້ໄກ່ໂຕນີ້ແຫຼະ ມາໄລ່ໂຕໄກ່ ໄກ່ຜູ້ໃຫຍ່ເທົ່ານັ້ນ ແມ່ນ ມັນໄລ່ເຊີງ ມັນໄປເຮກໄດ້ແນວມັນເນາະ ໄລ່ຕີແລ້ວຂ້ອຍ ໄກ່ຮອນບານນະວະ ແມ່ນ ຄັກເດ້ໄກ່ຮອນບານ ຂ້ອຍບໍ່ມັກນະ ບັກສະບາ ເວົ້າມາລະອຸກໃຈ ເລື່ອງກະດາຍຊີວິດເນາະ ນ້ອງກະແຕ ນ້ອງບອຍ ຄວາມຕາຍແຂນຄໍສຸບາດຍ່າງ ອຸກອັ່ງອ້າວເດ້ ຈັກມື້ໃດຊິໄດ້ມາຕັ້ງເຮືອນກະ ໂອ້ ເຂົ້າພັນສາແລ້ວແຮງແລ້ວ ຍັງບໍ່ໄດ້ເຮັດແລ້ວ ຮະ ເຂົ້າພັນສາເຮັດບໍ່ໄດ້ຕິ? ໄດ້ຢູ່ເຮັດນະ ແຕ່ວ່າຕັ້ງບໍ່ໄດ້ ເຊິ່ງເຮົາຕ້ອງຕັ້ງກ່ອນ ຕັ້ງ ຄັນແມ່ນວ່າຢ່າງບໍ່ໄດ້ ເບິດຄູ່ເສົາກັບເສົາໜຶ່ງເນາະ ບໍ່ນາ ຕັ້ງ ອ້າຍນີ້ແຫຼະຊິມາຕັ້ງໃຫ້ ຄັນຊ່າງວຽງບໍ່ນັ້ນກະໄດ້ ເອົາ ມັນຂຶ້ນຫີນພັກໂຊ ມາຕັ້ງໄວ້ກ່ອນ ຫັ້ນ ຫັ້ນ ໄດ້ຝຸ່ນເຫັນບໍ່ ມັນໃສ່ຝຸ່ນ ໄປໄລ່ມັນຊິຂວດ ຈະຍັງວ່າໄດ້ຝຸ່ນ ໄດ້ຝຸ່ນຢູ່ ເນາະ ຊິຂວດນັ້ນ ມັນແດດ ກະຊິໄດ້ເສຍຫຍ້າອີກແລ້ວ ເລີ່ມຮົກແລ້ວເນາະ ແມ່ນ ອ້າວ ເອົາ ມີແຕ່ວ່າຄລິບນີ້ກະໄດ້ມາຢ້ຽມເບິ່ງ ມາອັບເດດເບິ່ງທາງນີ້ ລອບຄ່ຳ 90,000 ນ້ອງແຕ ຄ່ຳກໍຄ່ຳເກີນ. ເອົາໆ ໂອ້ ສູ້ໆ ແຕ່ລະຄົນ ສະບາຍດີ ຈົບຄລິບກ່ອນ ສະບາຍດີ ເອົາ ສະບາຍດີ.